ກຳລັງວ່າຊິພາກັນໄປສວນພີ່ນ້ອງເອີຍ ຕຽມສິ່ງຕຽມຂອງໄວ້ແລ້ວ ພໍ່ໆແມ່ໆເອີຍເນາະ. ສະຫວັດດີເດີຄັບ ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວທີ່ຕິດຕາມຮັບຊົມໃຫ້ກຳລັງໃຈບ່າວກ້ອງເຮົາພີ່ນ້ອງເນາະ. ບ່າວກ້ອງກໍຕຽມວ່າຊິອອກໄປສວນແລ້ວພີ່ນ້ອງເອີຍ. ແລ້ວຈາກໄຮ່ຈາກນາກໍຊິໄປສວນບັດຕານີ້ ກໍເລີຍລ້າງລົດເມາະ ອັນລົດໄຖພີ່ນ້ອງເອີຍ ຂັດສີສະວີວັນເພິ່ນ ລ້າງຂີ້ຕອກຂີ້ຕົມທີ່ມັນຕິດນະພີ່ນ້ອງເອີຍ. ນີ້ແຫຼະ ໂອ້ຍເນາະ ສູ້ຊີວິດຂະໜາດພີ່ນ້ອງເອີຍ ລົດໄຖກໍໄດ້. ອັນນີ້ລຸເບິດແຫຼະ ຈະເຮັດແນວໃດ ມີແຕ່ຊິໄປເຮັດອັນນຳເພິ່ນນະພີ່ນ້ອງ ໃຫ້ເຂົາເຈົ້າເຊື່ອມ ໃຫ້ເຂົາເຈົ້າເຈາະອັນຜູກໃຫ້ມັດໃຫ້ ມັນບໍ່ຢູ່ແລ້ວພີ່ນ້ອງເອີຍ. ຄ່ອຍໄປ ມີເງິນມີຄຳ ເຮັດຄລິບເຮັດຫຍັງໄປເລື້ອຍໆ ພີ່ນ້ອງເອີຍ. ຖ້າວ່າມີເງິນມີຄຳກໍພໍຊິໄດ້ອັນມາເຕີມມາແຕ່ງເນາະ ຫຼືວ່າຄັນໃໝ່ແຮ່ງດີພີ່ນ້ອງເອີຍ. ເອົາ ສາຍພານກໍເບິດແລ້ວແຫຼະ. ເອົາ ເປັນຫຍັງພີ່ນ້ອງ ຕຽມເຄື່ອງຕັດຫຍ້າ ເຄື່ອງຕັດຫຍ້າ ວ່າຊິໄປຕັດຫຍ້າກັບອີພໍ່. ໂອ້ຍ ໂອ້ຍ ຕາຍ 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 ນ້ຳພີ່ນ້ອງເອີຍ. ເຄື່ອງຕັດຫຍ້າ ວ່າຊິໄປຕັດຫຍ້າກັບອີພໍ່ວ່າ ພໍ່ເຖົ້າ ພັດຟ້າຝົນມາ ຕົກມາແຮງຫຼາຍ ກໍເລີຍບໍ່ພາກັນໄປ. ບ່າວກ້ອງກໍເລີຍຊິມາຫາສ້ອມອັນລົດໄຖສາກ່ອນພີ່ນ້ອງເອີຍ ເພາະວ່າໄປສວນບໍ່ໄດ້ ເພາະວ່າຊິໃສ່ຂໍ້ຕໍ່ພີ່ນ້ອງເອີຍ. ບ່າວກ້ອງຊິໃສ່ຂໍ້ຕໍ່ ຂໍ້ຕໍ່ອັນນີ້ ເພາະວ່າໄປຂຶ້ນພູຂຶ້ນຜາມັນຕ້ອງໃສ່ຂໍ້ຕໍ່ພີ່ນ້ອງ ເພາະວ່າມັນໄປຍາກມາຍາກເນາະ. ເພາະວ່າເວລາຂຶ້ນພູຂຶ້ນຕີນອັນພູ ຫຼືວ່າບືນຫ້ວຍບືນຮ່ອງພີ່ນ້ອງ ຢ້ານມັນພິກເນາະ. ເພາະວ່າຄັນລໍ້ມັນແຄບແລ້ວມັນຊິຂຶ້ນຍາກພີ່ນ້ອງເອີຍ ຢ້ານມັນພິກວັບປິ່ນວັບຫັ້ນນະພີ່ນ້ອງ. ເຮົາກໍຂັບລົດບໍ່ຄ່ອຍແຂງ ບໍ່ໄດ້ເກັ່ງຫັ້ນນະພີ່ນ້ອງເອີຍ. ກໍມີແຕ່ແບບນັ້ນແຫຼະ ບ່າວກ້ອງກໍໄດ້ຊິຄ່ອຍໆໄປ ລ້າງເພິ່ນພີ່ນ້ອງ ກໍມີເຫຼື້ອມມີງາມແດ່ຈັກໜ້ອຍ ກໍພໍເບິ່ງແດ່ເນາະ. ນີ້ແຫຼະ ບ່າວກ້ອງກໍເບິ່ງໄດ້ ດູແລໄດ້ຊ່ຳນີ້ແຫຼະພີ່ນ້ອງ. ບ່າວກ້ອງກໍໄດ້ເຮັດໄດ້ບໍ່ຫຼາຍ ເພາະເຈົ້າຂອງກໍບໍ່ເກັ່ງທາງເຄື່ອງທາງຍົນພີ່ນ້ອງເອີຍ. ຖ້າວ່າຫາເວົ້າໄປນະ ກໍເວົ້າໄປໄດ້ຢູ່ດອກພີ່ນ້ອງເອີຍ. ເອົ້າ ນາໃກ້ຂ້າງໝູ່ບ້ານນີ້ພີ່ນ້ອງ ກັນໃກ້ເຮືອນບ່າວກ້ອງນີ້ເດ້ ເພິ່ນພາກັນຫຼົກກ້າພີ່ນ້ອງເອີຍ. ບັນຍາກາດດີໆໄດ໋. ນີ້ພີ່ນ້ອງ ບ່າວກ້ອງພາໄປເບິ່ງ ດຽວຊູມໃຫ້ພີ່ນ້ອງໄດ້ເບິ່ງນຳກັນຄ່ອຍກ່ອນເນາະ. ພຸ້ນແຫຼະ ພຸ້ນ ເຫັນບໍ່ພີ່ນ້ອງ ພຸ້ນ ພຸ້ນ ເພິ່ນພາກັນອັນຫຼົກກ້າພີ່ນ້ອງ ຫຼາຍຄົນແຮງເນາະ. ຄືວ່າເຂົາເຈົ້າຊິຊຳນາແຫຼະພີ່ນ້ອງ ເພາະວ່າເບິ່ງຟ້າຝົນມັນມືດຄຶ້ມມາເລີຍພີ່ນ້ອງເອີຍ. ອັນນີ້ກໍເປັນເລົ້າເຮືອນເລົ້າຊານພີ່ນ້ອງ. ດຽວຈັກມື້ບ່າວກ້ອງຊິຣີວິວໃຫ້ພີ່ນ້ອງເພິ່ນເບິ່ງເນາະ. ນີ້ແຫຼະພີ່ນ້ອງ ວ່າຊິສ້ອມຊິແປງຈັກຈັ່ງໃດແຫຼະ ຊິແປງໄດ້ເຮັດໄດ້ບໍ່ເນາະ. ໄປຊື້ອັນນີ້ພີ່ນ້ອງເອີຍ ຊື້ອັນເພິ່ນເອີ້ນຫໍ່ເຂົ້າຕົ້ມ ຫໍ່ຂະໜົມອີ່ຫຍັງສັກຢ່າງ ອັນແນວລັອກອັນມັນນະພີ່ນ້ອງ ແນວລັອກຕີນລົດ. ໂອ້ຍ ເປັນຫວັດເປັນອັນນັ້ນພີ່ນ້ອງເອີຍ. ເອົາ ມາເລາະເບິ່ງບັນຍາກາດບ້ານເຮົາພີ່ນ້ອງ. ອອກຈາກເຮືອນບ່າວກ້ອງຄັນຮົ້ວຄັນຮາວກໍເປັນແບບອັນສະໄໝເກົ່າ ຕັ້ງແຕ່ພໍ່ແຕ່ແມ່ເຮົາພຸ້ນແຫຼະພີ່ນ້ອງ. ຖ້າວ່າແຖວໃນເມືອງອາດຊິບໍ່ມີແລ້ວແບບນີ້ ເຂົາເຈົ້າບໍ່ໄດ້ອ້ອມ ເພາະວ່າໄມ້ຮາວຕ່າງໆນານາມັນຫາຍາກ. ອັນນີ້ຍັງຫຼາຍປີແລ້ວພີ່ນ້ອງ ຍັງບໍ່ທັນໄດ້ເຮັດຢູ່ເນາະ. ຄືວ່າແລ້ວວຽກແລ້ວງານຈັ່ງຊິຫາເຮັດພີ່ນ້ອງເອີຍ. ບ່າວກ້ອງກໍຍັງບໍ່ທັນໄດ້ຢຸດໄດ້ຢ່ອນເລີຍ ຕັ້ງແຕ່ມາຢູ່ບ້ານເນາະ. ແຕ່ລະມື້ກໍຍ່າງຈົນບໍ່ອອກຮອຍພີ່ນ້ອງເອີຍ. ນີ້ແຫຼະ ຮົ້ວຮາວກໍມີແຕ່ແບບນີ້ ບໍ່ມີກຳແພງດອກພີ່ນ້ອງ. ຢູ່ໝູ່ບ້ານນະບໍ່ມີກຳແພງ ເຮືອນບໍ່ມີກຳແພງເນາະ. ເຂົາເຈົ້າຍັງບໍ່ທັນເຮັດກຳແພງ ບໍ່ມີຄົນມີເງິນໄດ້ເຮັດກຳແພງປານນັ້ນພີ່ນ້ອງເນາະ. ຄັນວ່າຄັນຮົ້ວຮາວກໍລວດໜາມກໍບໍ່ທັນໄດ້ມີເດ້ພີ່ນ້ອງ. ກໍມີແຕ່ແບບອັນນີ້ແຫຼະພີ່ນ້ອງນີ້ ແບບອັນ ອີ່ຫຍັງເຂົາເອີ້ນ ຮາວໄມ້ ຮາວໄມ້ໄຜ່ ຮາວໄມ້ແປ້ນປີກ ຢູ່ນີ້ກໍໄດ້ ເຂົາເອີ້ນແປ້ນປີກ ແລ້ວກໍຫຼັກລູກຕັ້ງ ຢູ່ນີ້ເອີ້ນຫຼັກລູກຕັ້ງພີ່ນ້ອງ. ເສົາໄຟຟ້າກໍຄືບໍ່ໄດ້ຄ່ອຍມີປານໃດ ເສົາໄຟຟ້າກໍຄືເຂົາເຈົ້າຕໍ່ມາກໍໜ້ອຍດຽວເຫຼືອຫັ້ນ ເພາະວ່າໝູ່ບ້ານມັນເປັນໝູ່ບ້ານນ້ອຍພີ່ນ້ອງ 100 ຫຼັງຄາແຫຼະປະມານນີ້ ຖູໆໄຖໆໄປ 100 ຫຼັງຄາ ກໍເຮືອນນ້ອຍເຮືອນໃຫຍ່ແຫຼະ ເຂົາເຈົ້ານັບລວມໆກັນກໍ 100 ຫຼັງຄາ. ອັນນີ້ເສົາໄຟ ເສົາໄຟກໍເສົາໄຟອັນຫຼັກ ອັນໄຟ ໄມ້ນີ້ແຫຼະພີ່ນ້ອງ ເປັນຫຼັກໄມ້ເບິດເນາະ ໄມ້ແກ່ນ ໄມ້ແດງນີ້ແຫຼະ ສ່ວນມາກຈະເປັນໄມ້ແດງ ໄມ້ແກ່ນອີ່ຫຼີນີ້ພີ່ນ້ອງ. ຄືຕໍ່ມາເຮືອນພໍ່ເຖົ້າບ່າວກ້ອງກໍໄດ້ນີ້ ອັນນີ້ແຫຼະເຮືອນພໍ່ເຖົ້າບ່າວກ້ອງກໍໄດ້ພີ່ນ້ອງເອີຍ ມີນ້ຳຊອກນ້ຳສ້າງ ນີ້ຕົ້ນໝອກຕົ້ນໄມ້ ທີ່ທາງເພິ່ນກໍບໍ່ຄ່ອຍແພງປານໃດແຖວນີ້ ທີ່ທາງກໍມີຫຼາຍພີ່ນ້ອງ ລາຄາຖືກນຳແຖວນີ້ເນາະ ເຂົາເຈົ້າເຮັດກໍໄດ້ ຄືວ່າທົ່ງໄຮ່ທົ່ງນາເພິ່ນກຳລັງດຳແລ້ວພີ່ນ້ອງ ທາງນີ້ກໍງາມຢູ່ເດ້ພີ່ນ້ອງເອີຍ ແຕ່ວ່າເຂົ້າເພິ່ນບໍ່ໄດ້ໃສ່ປຸ໋ຍພີ່ນ້ອງເອີຍ ທາງນີ້ເຂົາເຈົ້າມີແຕ່ເນັ້ນດຳໄປຕາມທຳມະຊາດເລີຍເນາະ ດຳໄປຕາມທຳມະຊາດ ດຳບໍ່ຄ່ອຍແບບວ່າບໍ່ໄດ້ເນັ້ນປຸ໋ຍ ເພາະວ່າເຮົາເຮັດນາມັນບໍ່ມີເງິນຢູ່ບ້ານນະພີ່ນ້ອງ ເຮັດນາແບບບໍ່ໄດ້ໃຊ້ຕົ້ນທຶນ ມີແຕ່ຕົ້ນທຶນກໍມີແຕ່ຊື້ນ້ຳມັນນະພີ່ນ້ອງ ແລ້ວກໍຄ່າກິນຄ່າຢູ່ ຍາມເຮົາມາດຳນາ ຫຼືວ່າໝູ່ຄູ່ ຫຼືວ່າຍາດຕິພີ່ນ້ອງມາຊ່ອຍເນາະ ກໍຊິມີປະມານນັ້ນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເພິ່ນປູກຕົ້ນໝາກລຳຍອກລຳໄຍກໍບໍ່ໄດ້ເປັນໝາກ ອັນນີ້ຂອງແມ່ເຖົ້າ ອີກແມ່ເຖົ້າໜຶ່ງ ເອື້ອຍຂອງແມ່ເຖົ້າບ່າວກ້ອງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ທາງອອກໝູ່ບ້ານ ທາງອອກໝູ່ບ້ານ ບ້ານຄຳແພນາ ເມືອງມະຫາໄຊ ແຂວງຄຳມ່ວນເນາະພີ່ນ້ອງເນາະ. ຖ້າວ່າຜູ້ໃດ ພໍ່ໆແມ່ໆ ຢາກແວະມາຫຼິ້ນກິນເຂົ້າກິນນ້ຳ ຖ້າຜ່ານມາທາງນີ້ເນາະ ແຂວງຄຳມ່ວນ ຢາກມາຫຼິ້ນບ້ານບ່າວກ້ອງ ໂອ້ຍ ເບິ່ງເດ້ ບ້ານບ່າວກ້ອງເປັນແນວໃດ ບາດຊິວ່າເນາະ ເທີຢາກເຂົ້າມາຫຼິ້ນພີ່ນ້ອງເອີຍ ແວະເຂົ້າມາຫຼິ້ນໄດ້ເນາະ. ບ່າວກ້ອງກໍຊິຕ້ອນຮັບພໍ່ແມ່ພີ່ນ້ອງຢ່າງດີ ສົມກັບພໍ່ແມ່ພີ່ນ້ອງເພິ່ນໃຫ້ການຕິດຕາມຮັບຊົມ. ອັນນີ້ກໍທາງເຂົ້າໝູ່ບ້ານພີ່ນ້ອງເອີຍ ທາງເຂົ້າໝູ່ບ້ານ ແຕ່ເຂົາເຈົ້າກໍມາແຕ່ໝູ່ບ້ານ ກໍຄືເຂົາເຈົ້າອັນນັ້ນແຫຼະພີ່ນ້ອງ ມາດຳໄຮ່ດຳນາ ແລ້ວກໍມາດຳໄຮ່ດຳນາພີ່ນ້ອງເອີຍ. ອັນນີ້ເດ້ທາງເຂົ້າໝູ່ບ້ານ ແຕ່ລະໝູ່ບ້ານຈະມີແບບນີ້ພີ່ນ້ອງ ທາງເຂົ້າຈະມີປ້າຍແບບນີ້ເຂົ້າ ເຂົາເຈົ້າເຮັດຄືກະໂຈມເນາະ ກະໂຈມ ແລ້ວກໍຂຽນຊື່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ວັດທະນາຖາວອນ ອີ່ຫຍັງສັກຢ່າງ ກໍມັນກໍມີປະມານນີ້ ເຂົາເຈົ້າຂຽນນະພີ່ນ້ອງ. ຄັນຢູ່ລາວຈະມີເຫັນແບບນີ້ ຫຼືວ່າຖ້າວ່າເຂົ້າໃນຜ່ານຕົວເມືອງ ເຂົາເຈົ້າກໍຈະຂຽນບອກຊາວເມືອງ ອັນນັ້ນອັນນີ້ ຍິນດີຕ້ອນຮັບ ເຂົາເຈົ້າກໍຈະຂຽນປະມານນີ້ພີ່ນ້ອງ. ແຕ່ວ່າຢູ່ລາວເຮົາເດ້ ນີ້ແຫຼະພີ່ນ້ອງເອີຍ ເດ້ ເຮືອນຊານບ້ານຊ່ອງ ຄົນກຳລັງຂະຫຍັບຂະຫຍາຍອອກມາຈາກໝູ່ບ້ານພີ່ນ້ອງ ເພິ່ນຂະຫຍັບຂະຫຍາຍອອກມາຈາກໝູ່ບ້ານ. ແຕ່ກ່ອນເຂົາເຈົ້າຈະບໍ່ມີເລີຍ ໄດ້ຍິນພໍ່ເຖົ້າເພິ່ນເວົ້າ ແຖວນີ້ຈະມີແຕ່ປ່າໄມ້ປ່າດົງ ຕອນແລກໆກໍຄືປ່າໄມ້ເບິດເລີຍ. ອອກໄປນີ້ພີ່ນ້ອງ ນີ້ອອກໄປນີ້ມີປ່າໄມ້ເບິດນີ້ ແຖວຫຼັງເຮືອນບ່າວກ້ອງ ຫຼັງເຮືອນພໍ່ເຖົ້ານີ້ກໍຍັງເປັນປ່າໄມ້ເບິດນະພີ່ນ້ອງເອີຍ. ຫຼັງເຮືອນກໍເປັນປ່າໄມ້ເບິດພີ່ນ້ອງເອີຍ ເປັນປ່າໝອກປ່າໄມ້ ຢູ່ແບບບ້ານໆເຮົານີ້ແຫຼະພີ່ນ້ອງເອີຍ. ບໍ່ໄດ້ໄປໃສ ບ່າວກ້ອງກໍໄດ້ ຊິໄດ້ໄປເຮັດງານກໍຄືຕ້ອງຖ້າໃຫ້ແລ້ວເຂົ້າແລ້ວນ້ຳພຸ້ນ. ມີຜູ້ໃຫຍ່ເພິ່ນຖາມ ໂອ້ ບ່າວກ້ອງເອີຍ ເມື່ອໃດຊິໄປເຮັດງານ ເພິ່ນວ່າ. ຜູ້ໃດເພິ່ນກໍຊິຕົນຢາກໃຫ້ໄປເຮັດງານ ເພາະວ່າມັນຈັ່ງຊິມີເງິນໃຊ້ ຈັ່ງຊິມີອະນາຄົດແດ່ ເພິ່ນວ່າ. ເພາະວ່າຢູ່ບ້ານກໍແມ່ນຢູ່ວ່າມັນສະບາຍ ເພິ່ນວ່າ ແຕ່ວ່າມັນບໍ່ມີເງິນມີຄຳ ເພິ່ນວ່າເນາະ. ແມ່ນຄວາມເພິ່ນເດ້ພີ່ນ້ອງເອີຍ ບ່າວກ້ອງບໍ່ຖຽງພໍຄຳໃດ. ແນມອອກໄປທາງພຸ້ນ ເພິ່ນກໍເປັນທາງດຳ ເຮືອນທາງດຳກໍບໍ່ຄ່ອຍຫຼາຍດອກພີ່ນ້ອງ. ທາງດຳກໍເປັນແຄ່ທາງຜ່ານ ຍັງບໍ່ເປັນເສັ້ນທາງເສດຖະກິດອີ່ຫຍັງດອກພີ່ນ້ອງເອີຍ. ຍັງບໍ່ມີຄົມມະນາຄົມ ບໍ່ໄດ້ມີເສັ້ນການຄ້າປານໃດຫັ້ນນະພີ່ນ້ອງ. ສ່ວນມາກພຸ້ນ ເສັ້ນທາງຍົມມະລາດພຸ້ນພີ່ນ້ອງ ທີ່ອອກມາຈາກທ່າແຂກພຸ້ນ ທາງຍົມມະລາດ ມະຫາໄຊພຸ້ນ ໜ້າຈະເປັນເສັ້ນການຄ້າຄ້າຂາຍໄດ້ແດ່ ເພາະວ່າຄົນຜ່ານໄປຜ່ານມາຫຼາຍ ແລ້ວກໍເປັນເມືອງແຫ່ງທ່ອງທ່ຽວເນາະ ເມືອງຍົມມະລາດເນາະພີ່ນ້ອງເອີຍ. ແລະຄົນທີ່ອອກມາຫຼິ້ນຖ້ຳຫຼິ້ນຫຍັງ ແຕ່ວ່າຊ່ວງນີ້ຍັງບໍ່ຄ່ອຍເປັນໜ້າຫຼິ້ນປານໃດ ເພາະວ່າມັນເປັນໜ້າຝົນພີ່ນ້ອງ ການໄປການມາຍັງຍາກໆແດ່. ແຕ່ວ່າເຂົາເຈົ້າກຳລັງຊິພາກັນແກ້ໄຂຫົນຖອກຫົນທາງລະພີ່ນ້ອງເອີຍ. ປີນີ້ບ້ານບ່າວກ້ອງກໍໄດ້ຫົນທາງໃໝ່ຄືກັນ ເຫັນບໍ່? ຫົນທາງກໍບໍ່ແມ່ນວ່າມັນຈະຂະຫຍັບຂະຫຍາຍອອກອີກເດ້ພີ່ນ້ອງ ແຄ່ວ່າເຂົາເຈົ້າເພີ່ມອີກເນາະ. ແຕ່ກ່ອນເພິ່ນກໍເຄີຍເຂົ້າມາເຮັດແຫຼະ ແຕ່ວ່າມັນກະແປໃຊ້ ມັນໃຊ້ໄດ້ຫຼາຍປີແລ້ວເນາະພີ່ນ້ອງເນາະ. ນີ້ຫົນທາງໂຕນີ້ພີ່ນ້ອງ ໃຊ້ໄດ້ຫຼາຍປີແລ້ວ ກໍເລີຍແບບ ເພິ່ນມາເກດຂຶ້ນ ມາເກດຂຶ້ນແລ້ວເອົາດິນມາລົມ ປະມານລົດໜຶ່ງ ລົດໜຶ່ງ ລົດໜຶ່ງ ລົດໜຶ່ງໄປ ນີ້ແຫຼະພີ່ນ້ອງເອີຍ. ແລ້ວກໍມັນເປັນດິນແຮ່ແດ່ ແລ້ວເພິ່ນກໍມາໂລ ມາໂລ ມາໂລ ເນາະ. ກະຖ້າວ່າແນວນີ້ກະເປັນປົກກະຕິພີ່ນ້ອງ ທ່ຽວໄດ້ປົກກະຕິ ແຕ່ວ່າທີ່ມັນມີບັນຫາກໍຄືທາງພຸ້ນ ທາງເຂົ້າບ້ານພຸ້ນ ທາງເລີ່ມແລກພຸ້ນພີ່ນ້ອງ ທີ່ມັນມີຫ້ວຍ ມັນມີຫ້ວຍກໍເລີຍໄປຍາກມາຍາກ ເພາະວ່າທາງຂາດພີ່ນ້ອງ ນ້ຳມັນຊຸ ນ້ຳມັນຖ້ວມຫຼາຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເອົາ ປະມານນີ້ເດີພີ່ນ້ອງ ພໍ່ແມ່ເອີຍ ທີ່ຕິດຕາມບ່າວກ້ອງເນາະ ທີ່ໃຫ້ກຳລັງໃຈບ່າວກ້ອງ ແວະວຽນເຂົ້າໃຫ້ກຳລັງໃຈບ່າວກ້ອງເຂົ້າມາເນາະພີ່ນ້ອງເນາະ. ຂອບຄຸນຄັບ.